ລູກຄ້າບໍ່ຮູ້ວ່າເຄື່ອງສູນໄທຄືກັນ ແຕ່ບໍ່ຮູ້ວ່າແບຣນໃດດີທີ່ສຸດ ຫຼືວ່າໃຊ້ຕົວໃດດີກວ່າ ລອງແນະນຳເບິ່ງແດ່. ມາ ມື້ນີ້ພີ່ໆຈະເອົາລະອຽດທີ່ສຸດ. ສ່ວນຫຼາຍນີ້ລູກຄ້າມັກຖາມກັນເລີຍນີ້ ແບຣນຊຳຊຸງ ຕົວນີ້ແມ່ນຂະໜາດ 13.9 ຄິວ ແລະ ຕົວທາງຂ້າງນີ້ຈະເປັນແບຣນໄຮເອີ ຂະໜາດ 16 ຄິວ ບໍ່ຮູ້ວ່າຕົວໃດໃຊ້ດີກວ່າ. ດຽວພີ່ໆຈະພາມາເບິ່ງ. ສຳລັບໂຕເຄື່ອງ ໂຕເຮືອນເນາະ ເປັນອາລູມີນຽມຢ່າງງາມເລີຍ ນີ້ສີຄ້າຍຄືກັນເລີຍ. ມາເລີ່ມຈາກຊຳຊຸງກັນກ່ອນເນາະ ເອົາໂຕນ້ອຍກັນກ່ອນ. ທາງດ້ານໃນກະໂລ່ງກວ້າງຂວາງກັນຈັ່ງຊີ້ເລີຍ ໃຫຍ່ໆ ໃສ່ເຄື່ອງ ໃສ່ຜັກ ໃສ່ຊີ້ນຫຍັງຢ່າງສະບາຍກັນເລີຍ. ແລະ ມີບລັອກໂຕນີ້ເອົາໄວ້ເຮັດນ້ຳກ້ອນຢູ່ດ້ານເທິງເດີ. ແລະ ໂຕນີ້ມີຖ່ານຮອງ ໜຶ່ງ ສອງ ສາມ ຖ່ານ ສີ່ກັບຖ່ານໂຕລີ້ນຊັກນີ້. ຊ່ອງຟຣີເຊີເຮົາປັບອຸນຫະພູມຕ່າງຫາກ ເຮົາປັບດ້ານນີ້ເລີຍ. ມາເບື້ອງຊ້າຍມືສຸດຈະເປັນເບື້ອງແຮງທີ່ສຸດ ແລະ ເບື້ອງຂວາເບື້ອງນີ້ເປັນແມັກແຂງທີ່ສຸດເດີ. ທາງດ້ານລຸ່ມກໍປັບລະດັບໄດ້ເຊັ່ນດຽວກັນ. ດ້ານລຸ່ມແມ່ນເບີ 1 ຫາເບີ 6 ເບີ 6 ແມ່ນຈະແຮງທີ່ສຸດເນາະ ແນະນຳຊ່ວງກາງໆ ເບີ 4 ເບີ 5 ຖືວ່າພໍດີໃຊ້ເລີຍເນາະ. ສຳລັບເຮົາບໍ່ຄ່ອຍໄດ້ໃຊ້ເຄື່ອງ ບໍ່ມີເຄື່ອງຫຼາຍ ແນະນຳເບີ 2 ເບີ 3. ອັດຕາການກິນໄຟນີ້ ລູກຄ້າສາມາດເບິ່ງທາງດ້ານຂ້າງນີ້ອີກ. ຕົວນີ້ມັນຈະບອກເລີຍວ່າຍີ່ຫໍ້ຊຳຊຸງເນາະ ແລ້ວມັນກໍບອກວັນເດືອນປີຜະລິດເລີຍ ຜະລິດເດືອນ 8 ປີ 2025 ແລະ ຕົວນີ້ມັນຈະລະລາຍນ້ຳກ້ອນເອງໃນໂຕ ແລະ ມັນເປັນລະບົບໂນຟຣອສນຳເດີ ແລ້ວມັນລະເຫີຍເອງໃນໂຕ. ຕົວນີ້ຂອງຊຳຊຸງຜ່ານມາດຕະຖານອຸດສາຫະກຳ ມອກ ເຊັ່ນດຽວກັນ ແລະ ຢູ່ສະຫຼາກເບີ 5 ມັນກໍຈະບອກເຊັ່ນດຽວກັນເດີວ່າມັນກິນໄຟເທົ່າໃດຕໍ່ປີ. ໃຫ້ລູກຄ້າສັງເກດເບິ່ງນີ້ ມັນຈະກິນໄຟສ່ຳນີ້ເລີຍເນາະ ອັນນີ້ແມ່ນຢຳທີ່ສຸດເລີຍເນາະ. ແລະ ຕົວນີ້ເປັນຍີ່ຫໍ້ຊຳຊຸງລຸ້ນ RT38CG6020 13.9 ຄິວ ບິກຟຸດ. ແລະ ໂຕມາເບິ່ງໄຮເອີ ໄຮເອີວັນນີ້ມັນຈະກິນໄຟເທົ່າໃດ? ນີ້ມາເບິ່ງນີ້ ມັນຈະບອກຍີ່ຫໍ້ບອກລຸ້ນຢູ່ນີ້ຄືກັນເນາະ. ຍີ່ຫໍ້ໄຮເອີລຸ້ນ HRF460MNI ຂະໜາດ 16 ຄິວ ປະຢັດໄຟ 5 ດາວ. ນີ້ລູກຄ້າເຫັນສັງເກດ ວິທີສັງເກດສະຫຼາກເບີ 5 ອັນນີ້ກໍເປັນທຣິກໜຶ່ງ. ໂຕໃດທີ່ໄດ້ຫຼາຍດາວເນາະ ໃນກຸ່ມສິນຄ້າຄ້າຍໆກັນ ໂຕນັ້ນຈະປະຢັດໄຟກວ່າ. ແລະ ແນ່ນອນໂຕນີ້ 2,000 ກັບ 10 ບາດ ໂຕນີ້ 2,395 ບາດ ໂຕນີ້ບໍ່ໄດ້ດາວເນາະ. ມີສະຫຼາກເບີ 5 ບໍ່ແມ່ນຂອງປອມເດ້ ບໍ່ແມ່ນສະຫຼາກເບີ 5 ປອມ ສະຫຼາກເບີ 5 ແທ້ເນາະ. ຕັ້ງແຕ່ວ່າຖ້າໂຕໃດໄດ້ດາວຫຼາຍ ໂຕນັ້ນກິນໄຟໜ້ອຍກວ່າ. ອັນນີ້ມັນບອກຕົວຈິງກັນເລີຍ. ແລ້ວມາເບິ່ງທາງດ້ານໃນນຳກັນ ຂອງໄຮເອີນີ້ຈະມີຊ່ອງໂຕນີ້ ເຂົາເອີ້ນວ່າເມຈິກຄູລິ້ງ ອີ່ຫຍັງປະມານນີ້ເນາະ ດັບເບິນໄອສ໌ ມັນເຮັດນ້ຳແຂງໄດ້ສອງຊ່ອງ. ແລະ ໂຕນີ້ປັບອຸນຫະພູມໂດຍລວມແບບດິຈິຕອນກັນເລີຍ ມີໜ້າຈໍ LED ຢູ່ນີ້ ປັບໂໝດເອໂຄ ໂໝດຊຸບເປີຄູລ ເຮົາສາມາດປັບໄດ້ເລີຍເນາະ ຫຼືວ່າເຮົາເລືອກກົດອຸນຫະພູມເລີຍວ່າຢາກໄດ້ຈັກອົງສາ 1 ຫາ 10 ອົງສາ ຊ່ວງໃນຖ່ານລຸ່ມເນາະ. ສຳລັບການເຮັດວຽກປັບແຍກຊ່ອງລຸ່ມຊ່ອງເທິງຕ່າງກັນຕ່າງຫາກຄືກັນ. ນີ້ ໂຕນີ້ແມ່ນເລື່ອນມາທາງເບື້ອງຂວາຈັ່ງຊີ້ເດີ ແມັກສຸດເນາະ ຢູ່ໃນຊ່ວງອຸນຫະພູມກາງໆ ໂຕນີ້ກໍເໝາະສົມໃຊ້ງານລະ. ສຳລັບໂຕນີ້ມີດອກໄຟ LED ຢູ່ໃນຊ່ອງຟິດນຳ. ທັງສອງລຸ້ນສອງແບຣນໃຊ້ງານດີຄືກັນເນາະ ອັດຕາກິນໄຟກໍບໍ່ໄດ້ຕ່າງກັນຫຼາຍ. ໂຕນີ້ຢ້ຳວ່າເປັນເຄື່ອງສູນໄທທັງສອງກັນເລີຍ. ມື້ນີ້ພີ່ໆຈັດລາຄາໂປຣໂມຊັນໃຫ້ ສຳລັບໂຕຊຳຊຸງໂຕນີ້ຈາກປົກກະຕິ 9 ລ້ານປາຍກີບ ພີ່ໆຈັດໃຫ້ 8 ລ້ານ 5 ແສນກີບ ແລະ ໄຮເອີໂຕນີ້ 16 ຄິວ ລາຄາພຽງແຕ່ 8 ລ້ານ 9 ແສນກີບເດີ. ຍັງບໍ່ພໍ ພີ່ໆແຖມໃຫ້ເຄື່ອງເຮັດນ້ຳອຸ່ນຈາກຄ້າຍຮິຕາຊິໂຕນີ້ໜຶ່ງເຄື່ອງ ໝໍ້ເຮັດນ້ຳອຸ່ນຂະໜາດ 3,800 ວັດ ແລະ ໝໍ້ຫຸງເຂົ້າຈາກຄ້າຍຮິຕາຊິໜຶ່ງເຄື່ອງ ແລະ ໄມໂຄຣເວຟໜຶ່ງເຄື່ອງ. ໜຶ່ງ ສອງ ສາມ ເລືອກຢ່າງໃດໄດ້ຢ່າງໜຶ່ງເດີ ບໍ່ສາມາດເອົາໝົດສາມໄດ້ເດີ. ເຄື່ອງແມ່ນຮັບປະກັນ 1 ປີ ເຄື່ອງແຖມກໍມີຮັບປະກັນໃຫ້ອີກ 1 ປີເດີ. ຢ້ຳວ່າຄຸນນະພາບລະດັບພຣີມຽມ. ແລ້ວລູກຄ້າຮູ້ແລ້ວບໍ່ວ່າໂຕໃດໃຊ້ດີທີ່ສຸດ ແລະ ໃຊ້ດີກວ່າໝູ່? ລອງຕັດສິນໃຈກັນເບິ່ງເດີ. ຂໍຂອບໃຈ.